ສະບາຍດີ ມື້ນີ້ທາງຮ້ານມາຣີວິວປືນອີກເນາະ. ໃຜສົນໃຈສາມາດຕິດຕໍ່ມາທາງວັອດແອັບ ລາຍ ເຟສບຸກເນາະ. ມື້ນີ້ມາຣີວິວຂອງເຈເຄເວີກເນາະ ເປັນປືນຊົງໂບຮານເນາະ ໂບລານເນາະ. ໂອເຄ ກ້ອງ ເປັນລຸ້ນເຈເຄເວີກ MK1 ເນາະ. ໂອເຄ ລຸ້ນນີ້ບອກເລີຍວ່າມືໃໝ່ຫຼິ້ນ ລາຄາຖືກໆ ແຮງພ້ອມ ໂຕນີ້. ນີ້ເປີດມາຄູ່ມືເນາະ ຄູ່ມືການນຳໃຊ້ຕ່າງໆ ແລ້ວກະໂນ້ດ ແລ້ວກະມີແຕ່ລຸ້ນໃດແດ່ຂອງເຄເຈເວີກເນາະ. ໂອເຄ ລຸ້ນນີ້ເປີດມາມີໜຶ່ງປືນ ໜຶ່ງແມັກກາຊີນ ກັບເຈົ້າແຖມມາລູກໃຫ້ໜຶ່ງກັບ ປະມານ 100 ນັດນີ້ແຫຼະ. ໂອເຄ ເບິ່ງນຳກັນເນາະ ຮູບຊົງປືນຍີ່ປຸ່ນ ປືນໂບລານຂອງຍີ່ປຸ່ນເນາະ ຜະລິດໄຕ້ຫວັນເນາະ ກິບເປັນຢາງກັນລື່ນ ປົດແມັກກາຊີນຢູ່ລຸ່ມເນາະ ກົດຖອຍຫຼັງ ກົດຖອຍຫຼັງ ແລ້ວກະດຶງອອກ. ໂອເຄ ແມັກໂຕນີ້ຊິເປັນ ບໍ່ມີຫົວອີ່ຫຍັງວະ ເຮີ້ຍໆ ດຽວແປັບ. ໂຕນີ້ຊິບໍ່ມີຫົວຢາງເພື່ອກົດລູກໄວ້ເນາະ ມັນຊິເປັນຫົວມື່ນໆ ຖ້າໃສ່ລູກຈັ່ງຊີ້ເນາະ ແລ້ວກະຖອກອອກມາໄດ້ເລີຍ ນີ້ ຖອກອອກມາໄດ້ເລີຍ ນີ້ ຖ້າມັນບໍ່ເຂົ້າລັອກໃນນີ້ ຕົວຢ່າງນະ ຈັ່ງຊີ້ ນີ້ ຖອກອອກມາໄດ້ເລີຍ. ໂອເຄ ແມັກໂຕນີ້ມັນຊິແປກໆໝູ່ໜ້ອຍໜຶ່ງ ແລ້ວກະໂຕປືນຢູ່ນອກເປັນຢາງເນາະ ເປັນພລາສຕິກໝົດເນາະ ເປັນຢາງ ຫາງກະບອກ ແຕ່ອີ່ຫຍັງວະ ຊຸດໃນເປັນ ນີ້ ຊຸດໃນຊິເປັນ ດຽວ ຊຸດໃນຊິເປັນໂລຫະເນາະ ມັນເປີດໝູ່ບໍ່ໄດ້ ເປີດອອກມາເບິ່ງບໍ່ໄດ້ ຊຸດໃນຊິເປັນໂລຫະເນາະ ມັນຊິເປັນທໍ່ລຽບໆອອກມາເລີຍ ແລ້ວກະມີເລັງສູນເນາະ ສູນຫຼັງ ສູນໜ້າ ທໍ່ເປັນທໍ່ທອງເຫຼືອງເນາະ. ທໍ່ນີ້ບໍ່ມີກຽວມາໃຫ້ເນາະ. ໂອເຄ ເປັນສະໄຕງ່າຍໆເລີຍ ງ່າຍໆ. ດຽວມາເທສຄວາມແຮງໃຫ້ເບິ່ງເລີຍເນາະ. ດຽວ ໂຕນີ້ວິທີໃສ່ລູກກະປ້ອນລົງມາເລີຍ. ໂຕນີ້ໃສ່ໄດ້ປະມານ 15-16 ນັດ. ລາຄາເບົາໆ ນີ້ ຖ້າມັນໃສ່ມັນຊິແບບ ຖ້າບໍ່ມີລູກໂຕນີ້ດັນໄວ້ເນາະ ດັນໄວ້ ໂຕທາງໃນມັນຊິຫຼຸດອອກ. ໂອເຄ ແລ້ວກະເຕີມແກັສ ມື້ນີ້ຊິຫຼິ້ນແກັສລາຍພາງຄືເກົ່າເນາະ. ກ່ອນເຕີມໃຫ້ສີດຫຼໍ່ລື່ນກ່ອນ ໜຶ່ງຈຸດ ສອງຈຸດ. ຄືໂຕນີ້ບໍ່ມີຫຍັງ ໂຕນີ້ເຮົາກະສີດເຂົ້າມາໃນໂຕປືນເລີຍ ເພື່ອຫຼໍ່ລື່ນ. ໂອເຄ ໂຕນີ້ມີເຊບພ້ອມເດີ ນີ້ເຊບຢູ່ນີ້. 10 ວິ ສອງເທື່ອກໍໄດ້ນະ. ໂອເຄ ມາລອງກັນນະ. ດຽວໂໝດເປີດໃໝ່ເນາະ. ບໍ່ມີຂຶ້ນສະໄລຫຍັງເລີຍ ໂຕນີ້ຊິເປັນພຽວໆເລີຍເນາະ. ວັດບໍ່ໄດ້. ມັນເປັນຕະຫຼອດເນາະໂຕນີ້. 437 403 419 410 400 ລາຄາຖືກແຕ່ແຮງສັດໆ. 404 390 384 386 370 350 ເບິດແລ້ວເນາະ. ຍິງໄປລາວໆຢູ່ 10 ປາຍນັດ ຄວາມແຮງບໍ່ຕົກ ຕົກແຕ່ມັນບໍ່ຂະໜາດຕົກວບເນາະ ຕົກລົງທີລະ 10 10. ໂອເຄ ໃຜສົນໃຈສາມາດຕິດຕໍ່ມາໄດ້ເດີ ຄືເກົ່າ ຂໍຂອບໃຈ.